ພະລາຊາພະອົງໜຶ່ງເຂົ້າໄປຖາມພະສຳມາສຳພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ບຸກຄົນຄວນໃຫ້ທານໃນທີ່ໃດ? ພະຜູ້ມີພະພາກເຈົ້າຕອບວ່າ ມະຫາບໍພິດ, ບຸກຄົນຄວນໃຫ້ທານໃນທີ່ທີ່ຕົນເອງເຫຼື້ອມໃສ. ຂ້ານ້ອຍຂໍຖາມພະອາຈານແດ່, ຖ້າສົມມຸດວ່າພະສົງຜິດວິໄນ ເຊັ່ນ ສັນເຂົ້າຜິດເວລາ, ຊື້ເລກຊື້ເບີ, ແຕ່ງຢູ່ຄົວກິນ ຫຼື ເຮັດຫຼາຍໆຢ່າງທີ່ຜິດວິໄນທາງທຳ, ຖ້າມົນເພິ່ນມາເຮັດບຸນຕັກບາດ ຫຼື ສັນເພນຢູ່ເຮືອນ, ພວກຂ້ານ້ອຍຈະໄດ້ບຸນໄດ້ອານິສົງບໍ່? ອັນນີ້ສຳຄັນເດ້ເນາະ. ຄູບາອາຈານກໍ ໂອ້ຍ ເຮັດຜິດສິນເອົາແທ້ເອົາວ່າ, ບາງອົງກໍແທບຈະບໍ່ມີສິນເລີຍ, ບາງອົງກໍມີສິນຢູ່ ແຕ່ກໍບາງຂໍ້ກໍຍັງບົກຍັງຜ່ອງ. ຖ້າຫາກວ່ານິມົນເພິ່ນມາເຮືອນ ຖວາຍສັງຄະທານ ຖວາຍອາຫານຫວານຄາວ ຈະໄດ້ບຸນໄດ້ອານິສົງບໍ່? ອາດຕະມາບອກເລື້ອຍໆເລີຍວ່າ ບຸນນີ້ນະ ມັນບໍ່ໄດ້ຢູ່ທີ່ຜູ້ອື່ນ, ບຸນຢູ່ທີ່ເຈດຕະນາໃນໃຈຂອງເຮົາ. ເຮົາກໍມາເບິ່ງວ່າເຈດຕະນາໃນໃຈຂອງເຮົານີ້ນະ ມັນດີບໍ່? ເຈດຕະນາໃນການສະຫຼະບໍ່? ຖ້າເຈດຕະນາໃນການສະຫຼະມີເນາະ ບຸນມັນກໍເກີດຂຶ້ນ. ໃນເມື່ອບຸນເກີດຂຶ້ນ ນັ້ນແຫຼະເອີ້ນວ່າບຸນ ເອີ້ນວ່າອານິສົງຂອງເຈົ້າເອງ. ແຕ່ວ່າເນາະ ການໃຫ້ທານນີ້ນະ ມັນຈະໄດ້ບຸນໜ້ອຍຫຼືບຸນຫຼາຍ ມັນບໍ່ໄດ້ຢູ່ທີ່ເຮົາຜູ້ດຽວ, ມັນຕ້ອງບວກຄົນອື່ນເຂົ້າໄປນຳ. ຄົນອື່ນນັ້ນໃຜລະ? ຜູ້ຮັບທານຂອງເຮົາ. ພະສຳມາສຳພຸດທະເຈົ້າເຄີຍຕອບຄຳຖາມຂອງພະລາຊາພະອົງໜຶ່ງເຂົ້າໄປຖາມພະສຳມາສຳພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ບຸກຄົນຄວນໃຫ້ທານໃນທີ່ໃດ? ພະຜູ້ມີພະພາກເຈົ້າຕອບວ່າ ມະຫາບໍພິດ, ບຸກຄົນຄວນໃຫ້ທານໃນທີ່ທີ່ຕົນເອງເຫຼື້ອມໃສ. ບ່ອນໃດເຈົ້າເຫຼື້ອມໃສຫັ້ນນະ ໃຫ້ເຈົ້າໄປໃຫ້ທານຢູ່ຫັ້ນ. ຍ້ອນຫຍັງ? ຫາກເຈົ້າໄປບ່ອນທີ່ເຈົ້າເຫຼື້ອມໃສ ກຸສົນມັນເກີດງ່າຍ. ຫາກເຈົ້າໄປບ່ອນທີ່ເຈົ້າບໍ່ເຫຼື້ອມໃສ ກຸສົນເກີດຍາກເນາະ, ກຸສົນເກີດຍາກ. ທີນີ້ ພະລາຊາກໍເລີຍຖາມຕໍ່ວ່າ ແລ້ວໃຫ້ທານໃນທີ່ເຊັ່ນໃດມີຜົນໃຫຍ່ ມີອານິສົງໃຫຍ່? ພະຜູ້ມີພະພາກເຈົ້າກໍຕອບວ່າ ມະຫາບໍພິດ, ໃຫ້ທານໃນຖານຜູ້ມີສິນ ມີຜົນໃຫຍ່ ມີອານິສົງໃຫຍ່, ໂດຍສະເພາະຜູ້ມີສິນທີ່ລະອົງຫ້າ ເຖິງພ້ອມດ້ວຍອົງຫ້າ. ລະອົງຫ້າຄືຫຍັງລະ? ກາມະສັນທະ ພະຍາບາດ ຖີນະມິດທະ ອຸດທະຈັກກຸກຸດຈະ ວິຈິກິດສາ, ລະນິວອນຫ້າ. ປະກອບດ້ວຍອົງຫ້າຄືຫຍັງລະ? ສີນ ສະມາທິ ປັນຍາ ວິມຸດ ວິມຸດຕິ ຍານະທັດສະນະ ອັນເປັນອະເສກຂະ ໝາຍເຖິງອະລະຫັນ. ສະຫຼຸບຄວາມກໍໄດ້ແບບນີ້ວ່າ ໃຫ້ທານກັບຄົນມີສິນໜ້ອຍ ໄດ້ອານິສົງໜ້ອຍລົງ. ເຖິງເຈົ້າຈະເຫຼື້ອມໃສເພິ່ນປານໃດກໍຕາມ ຄູບາອາຈານອົງນັ້ນນະ, ກຸສົນເຈົ້າເກີດຂຶ້ນໄດ້ກໍຕາມ ຍ້ອນຄວາມເຫຼື້ອມໃສນັ້ນ, ແຕ່ຖ້າຫາກເພິ່ນມີສິນໜ້ອຍລົງ ບຸນເຈົ້າໜ້ອຍລົງ. ເພິ່ນມີສິນຫຼາຍຂຶ້ນ ບຸນເຈົ້າຫຼາຍຂຶ້ນເນາະ. ແຕ່ຖ້າຫາກວ່າເຈົ້າໄດ້ໃຫ້ທານກັບສົງບາດນີ້ ອັນນີ້ບໍ່ມີບັນຫາເລີຍ, ເພາະສົງບໍ່ແມ່ນພະອົງນັ້ນ, ອົງນັ້ນເປັນຕົວແທນຂອງສົງເທົ່ານັ້ນ, ພຽງເປັນຕົວແທນຂອງສົງນະ. ສະນັ້ນເນາະ ພະອົງເລີຍໄດ້ຕັດໃນທັກຂິນາວິພັງຄະສູດໄວ້ແບບນີ້. ໃນທັກຂິນາວິພັງຄະສູດນັ້ນ ພະອົງຕັດວ່າ ບຸກຄົນໃຫ້ທານກັບສັດເດຍລະສານໄດ້ອານິສົງ 100, ໃຫ້ທານກັບຄົນແຕ່ເປັນຄົນທຸສິນໄດ້ອານິສົງ 1000, 10 ເທົ່າຂອງສັດເດຍລະສານ. ໃຫ້ທານກັບຄົນທີ່ມີສິນອານິສົງ 100000, ໄດ້ເປັນ 100 ເທົ່າຂອງຜູ້ບໍ່ມີສິນ. ໃຫ້ທານກັບຜູ້ທີ່ມີສິນນັ້ນແຫຼະ ແລະ ສາມາດຈະເລີນຊານ ຂົ່ມຄວາມກຳໜັດໃນກາມໄດ້ ໄດ້ອານິສົງແສນໂກດ. ໂອ້ ໄດ້ຫຼາຍເທົ່າເລີຍ. ແຕ່ໃຫ້ທານກັບຜູ້ປະຕິບັດເພື່ອໃຫ້ບັນລຸໂສດາບັນ ອານິສົງນັບປະມານບໍ່ໄດ້. ບໍ່ຈຳເປັນຕ້ອງເວົ້າເຖິງພະໂສດາບັນ ສະກະທາຄາມີ ອະນາຄາມີ ຈົນຮອດພະພຸດທະເຈົ້າໄດ້ອານິສົງສູງສຸດ. ແຕ່ພະພຸດທະເຈົ້າກໍຍັງບອກວ່າ ໃຫ້ສັງຄະທານມີຜົນໃຫຍ່ ມີອານິສົງໃຫຍ່. ສະນັ້ນ ຄັນເຮົາບໍ່ສາມາດເລືອກຄູບາອາຈານທີ່ມີສິນດີໆໄດ້ ຂໍໃຫ້ເຮົານ້ອມໃຈຖວາຍແກ່ສົງເນາະ, ເຮັດໃຈໃຫ້ສາທາລະນະວ່າ ໂອ້ ຄູບາອາຈານທີ່ມານີ້ ພຽງແຕ່ເປັນໂຕແທນຂອງສົງເທົ່ານັ້ນ. ເພິ່ນຈະມີສິນດີບໍ່ດີກໍຢ່າເພິ່ນນະ, ເພິ່ນເປັນພຽງໂຕແທນຂອງສົງ. ສົງແທ້ໆແມ່ນໃຜລະ? ທົ່ວໂລກເລີຍ ສົງແທ້ໆນີ້ນະ, ໂດຍສະເພາະແລ້ວກະພະໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນນັ້ນ. ແບບນີ້ອານິສົງໄພບູນແນ່ນອນ ບໍ່ເສຍຫາຍເນາະ.